ທັກທາຍສະບາຍດີ. ພາບບັນຍາກາດຂອງທ່ຽງວັນເນາະ. ປັດຈຸບັນນີ້ກໍພໍດີ 12 ໂມງ 00. ທາງພໍ່ບ້ານພາເລາະກໍໄດ້ມານີ້ລະ ຄອຍເບິ່ງໄຮ່ເບິ່ງສວນເນາະ ເບິ່ງໄຮ່ເບິ່ງນາຕາມເດີມ. 3 ປີມາເທື່ອໜຶ່ງ ທ່ານຜູ້ຊົມເອີຍ. ມັນເປັນນາຊຽງມ້ຽງເນາະ. ຄືເພິ່ນເວົ້າລະ ອີຫຍັງ ຄືສິນໄຊເພິ່ນນັ້ນຖາງໄຮ່ເນາະ. ຖາງປີນີ້ ປີໜ້າຈຶ່ງຄ່ອຍຮອນ ເພິ່ນວ່າ. ອັນນີ້ກໍຢາກຄ້າຍຄືກັນນັ້ນລະ. ຢາກເຂົ້າປະມານໝ່ອງ 4-5 ເດືອນລະເນາະ. ທາງພໍ່ບ້ານພາເລາະກໍບໍ່ໄດ້ມາໄຮ່ມາສວນ ກໍເລີຍມາຈອບໆເບິ່ງ ຈອບເບິ່ງໜອງປາ ມັນມີໜອງເນາະ. ຄັນວ່າປະເທດເພື່ອນບ້ານກໍບໍ່ ລວມແລ້ວລະມີສາມບໍ່ ຢູ່ໄຮ່ຢູ່ນາຂອງພໍ່ບ້ານພາເລາະລະ ຢູ່ທີ່ບ້ານຫ້ວຍຫຼັງເມີ ເມືອງເຊບັ້ງໄຟ ແຂວງຄຳມ່ວນ. ກໍນ້ຳກໍບົກຫຼາຍແລ້ວເນາະ. ອີກປະມານອາທິດເນາະ ຫາເວລາວ່າງໆ ຫາເວລາວ່າງ ຖ້າວ່າບໍ່ມີວຽກມີງານກໍພາລູກພາຫຼານເນາະ ມາດູດ ມາຈູບນ້ຳອອກ ເອົາປາ ຈັ່ງມາລຸ້ນມາເຊຍນຳກັນເນາະ. ປີຜ່ານມາກໍເຄີຍໄດ້ຢູ່ ປາໂຕລະໂລ 2 ໂລກໍເຄີຍໄດ້. ອັນນີ້ລະຄືລູກໆຫຼານໆເພິ່ນມາ ໃຫ້ເພິ່ນເອົາງົວເອົາຄວາຍມາລ້ຽງ ໃຫ້ເພິ່ນເຝົ້າໜອງປູໜອງປາໃຫ້ກໍແມ່ນ ເຝົ້າໄຮ່ເຝົ້ານາກໍແມ່ນ. ພໍ່ບ້ານພາເລາະລະໄດ້ເຂົ້າເມືອຢູ່ທ່າແຂກເນາະ ຢູ່ບ້ານຢູ່ເຮືອນ. ເພາະວ່າພໍ່ບ້ານພາເລາະລະ ອັນນັ້ນ ເຮັດບໍ່ໄດ້ ບໍ່ມີແຮງງານເນາະ. ເອົາ ຊິພາທ່ານຜູ້ຊົມໄປເບິ່ງອີກລະ ເລາະເບິ່ງທົ່ງໄຮ່ທົ່ງນາອີກຫຼາຍບ່ອນເນາະ. ນະ ສ່ວນຫຼາຍກະເປັນຫ່ວງເປັນໃຍເນາະ. ດົນໆ ກໍມາຈອບເທື່ອໜຶ່ງ ດົນໆ ມາຈອບເທື່ອໜຶ່ງ ແລ້ວມັນຫ່ວງຕົ້ນໄມ້ນີ້ ທາງພໍ່ບ້ານພາເລາະກໍໄດ້ອະນຸລັກຮັກສາໄວ້ເນາະ ໃຫ້ມັນໃຫຍ່ໆ. ຄາດວ່າຊິໃຫ້ມັນຮອດໜ້າແມັດເນາະ. ບໍ່ຫຼາຍກໍໜ້າ 80-90. ອັນນີ້ກໍໄດ້ແລ້ວປະມານໝ່ອງ 60 ເນາະ. ອັນວັດວົງກົມໄດ້ປະມານ 60-70 ເຊັນ. ຄວາມສູງກໍພຸ້ນແລ້ວ ພຸ້ນ ພຸ້ນລະ ພຸ້ນ ຄວາມສູງ ແລ້ວກໍມາແບກອອກເປັນງ່າ. ຕົ້ນໄມ້ອັນນີ້ລະເພິ່ນ ພໍ່ບ້ານພາເລາະອະນຸລັກ ມັນຕົ້ນໄມ້ຫາຍາກເນາະ ເປັນຕົ້ນໄມ້ຂະຍູງ. ໄມ້ຂະຍູງ ໄມ້ຂະຍູງ ຍັງຕົ້ນດຽວນີ້ລະ. ກະຫັ້ນກໍເປັນ ໂຕນີ້ກໍເປັນຕົ້ນໄມ້ແດງ ຕົ້ນໄມ້ແດງ ຕົ້ນໄມ້ດູ່. ໂອ້ ທາງແຄມເຮືອນລູກຫຼານພຸ້ນລະ ໄມ້ດູ່ ຍັງໄມ້ດູ່ຢູ່ປະມານເຈັດແປດຕົ້ນເນາະ ເຈັດແປດລຳ. ທ່ານຜູ້ຊົມເອີຍ ອັນນີ້ລະຄືໄມ້ແດງເດີນະ. ໃບມັນຫຼົ່ນໄປແລ້ວ. ອັນນີ້ລະຄືກະທ່ອມເນາະ ກະທ່ອມຖຽງນາກະແມ່ນ ກະທ່ອມທຳໃຈກະແມ່ນ. ບັດເວລາອຶດອັດເນາະ ຫາເງິນຫາຄຳບໍ່ໄດ້ ເມຍກໍໃຈບໍ່ດີ ບາງເທື່ອເພິ່ນກໍຮ້າຍ ໄລ່ຜົວໜີ. ໂອ້ ໄລ່ຜົວໜີກໍມາພີ້ແຫຼະ ມາເບົາສະໝອງເນາະ ມານອນຢູ່ຖຽງໄຮ່ຖຽງນາ ກໍມີຟືນມີໄຟແລ້ວ ຢູ່ຖຽງນາກໍມີນ້ຳປະປາ ໃຈດີແລ້ວ ແລ້ວກໍທິດໜຶ່ງສອງທິດເນາະ ຫຼືວ່າເດືອນສອງເດືອນ ຈະກັບເຂົ້າເມືອ. ຢູ່ດົນຫຼາຍກໍບໍ່ໄດ້ ເພາະບ້ານພາເລາະກໍຍາກ ຍາກແນວໃດວ່າຍາກ ອັນນີ້ແຫຼະ ໜຶ້ງເຂົ້າເນາະ ແຕ່ງແລງແຕ່ງງາຍໃຫ້ກິນ ລູກເຕົ້າກໍບໍ່ຢູ່ ລູກເຕົ້າກໍບໍ່ຢູ່ ໄປທຳງານ. ອັນນີ້ມັນເປັນໜອງທີສອງເດີ ໜອງທີສອງໃນປີຜ່ານມາລະ ຕອນສະໄໝພໍ່ບ້ານມາພັກມາເຊົາມາຢູ່ພີ້ລະ ມັນປ່ອຍປາ. ໂອ້ ປາບໍ່ເວົ້າເລີຍ ປ່ອຍປາດຸກ ປາດຸກ ປາປາກ ປານິນ ປ່ອຍປະສົມປະສານກັນ. ເອົາມອງລົງແຈນັ້ນ ແປັບດຽວໜຶ່ງ ບໍ່ໄດ້ຮອດວາສອງວາກໍໄດ້ເປັນໂລແລ້ວ. ເພາະວ່າລ້ຽງໄວ້ຄອຍຮັບຕ້ອນໝູ່ຄູ່ ໝູ່ລະມາຢື້ມາຢາມ ມາຢື້ມາຢາມ ເຮົາກະເອົາປານີ້ມາປັນໝູ່ກິນ. ເດ ດຽວນີ້ກໍຍັງຢູ່ ບ່ອນຢູ່ນະ ຫັ້ນເດ ຫັ້ນເດເດີ ບ່ອນນັ້ນລະປາດຸກ ປາດຸກນາເຮົາບ່ອນນະ ຍັງຢູ່ເດີ. ປາພໍ່ບ້ານພາເລາະນະຍັງຢູ່ ເພາະວ່າມີລູກມີຫຼານເດ້ ຄອຍເບິ່ງດູແລໃຫ້ຢູ່. ປີນີ້ລະວ່າຊິອີກປະມານໜຶ່ງອາທິດນີ້ລະເນາະ ນ້ຳກໍບົກຫຼາຍແລ້ວ. ປີນີ້ມັນນ້ຳບົກໄວໄດ໋ ແຕ່ຄັນແມ່ນ້ຳໂດນ ແມ່ນ້ຳຂອງກໍຍັງບົກ ບົກໄວໆ ປີນີ້. ທ່ານຜູ້ຊົມເອີຍ ບໍ່ມີແຮງງານ ເສຍດາຍຢູ່ ເສຍດາຍບ່ອນສ້າງຢູ່ທຳກິນ ມາເຮັດມາທຳແລ້ວບັດເຮັດບໍ່ສຸດຂຸດບໍ່ເຖິງເນາະ. ພໍ່ບ້ານພາເລາະໄດ້ມາໃຊ້ຊີວິດຢູ່ນີ້ກໍດົນໄດ໋ ຢາກວ່າ 7 ປີ 8 ປີເນາະ ແລ້ວກໍເຫື່ອແຮງເຮົາກໍບໍ່ຢູ່ກັບເກົ່າເນາະ. ເຖົ້າແກ່ໄປແລ້ວກໍໄຖໄຮ່ໄຖນາກໍບໍ່ໄດ້ແລ້ວ ໄດ້ຢູ່ກໍດຳໜ້ອຍໜຶ່ງກໍເມື່ອຍ. ຈັ່ງຊັ້ນແລ້ວກໍເລີຍໄດ້ເຂົ້າເມືອຢູ່ເຮືອນຢູ່ຊານໃນເມືອງ. ອັນນີ້ປ້າຍຂຽນໄວ້ໃນຫ້າມຫຍັງລົງຫາປາໃນໜອງນີ້ເດັດຂາດ. ໂອ້ ຖ້າເພິ່ນນີ້ພົບເຫັນແລ້ວ ເພິ່ນປັບໃໝ 500,000 ກີບໄດ໋ ຫາ 1 ລ້ານກີບ. ອັນນີ້ກະເວົ້າ ມັນເປັນພູມປັນຍາເນາະ ເພື່ອບໍ່ຢາກໃຫ້ຜູ້ຄົນລະມາລັກລອບເອົາ. ບາງເທື່ອກະເຮົາບໍ່ຢູ່ ກະມີລູກມີຫຼານຄອຍດູແລຮັກສົມຮັກສາໃຫ້ຢູ່. ນາກະໃຫ້ລູກໃຫ້ຫຼານເຮັດ ແຕ່ລູກຫຼານເຮັດກະບໍ່ຄືເຮົາເຮັດແຫຼະ. ເສຍພໍ່ບ້ານພາເລາະ ແລ້ວກະເສຍເຄື່ອງປູກຂອງຝັງເນາະ ເສຍອະນາຄົດ. ແຕ່ພໍ່ບ້ານພາເລາະຢູ່ນະ ພໍ່ບ້ານພາເລາະຢູ່ນະ ຕົ້ນໄມ້ລ້ຽງນ້ອງນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ລົງໄປລຸ່ມພຸ້ນອີກ ພຸ້ນ ລົງໄປພຸ້ນ ທ່ານຜູ້ຊົມເອີຍ ພຸ້ນລະ ລົງໄປພຸ້ນລະມັນກໍ່ສຽງໄພ ໜໍ່ໄມ້ສຽງໄພ ໜໍ່ໄມ້ສຽງໄພ ລົງໄປພຸ້ນກໍເປັນຕົ້ນໄມ້ດູ່ ໄມ້ມ່ວງ ມ່ວງກິນໝາກ ແລ້ວກໍເຂົ້າມາຢູ່ເຮືອນທ່າແຂກພຸ້ນກະບໍ່ໄດ້ຄ່ອຍມາດູແລແລ້ວ ດົນໆຈັ່ງມາເທື່ອໜຶ່ງ. ອັນນີ້ກໍເປັນຄອກໄກ່ເດີນີ້ເດີນະ. ເດີ ອັນນີ້ລະແມ່ນຄອກໄກ່ ສະໄໝຕະກີ້ພໍ່ບ້ານພາເລາະກະໄດ້ລ້ຽງເປັດລ້ຽງໄກ່ເນາະ ຫຼັງຄາມັນກະປືດແລ້ວ ເພາະລ້ຽງເປັດລ້ຽງໄກ່ຫຼາຍແລ້ວເດ້ ນັ້ນກໍໜໍ່ໄມ້ລ້ຽງນ້ອງ ຫຼາຍໆກໍຫຼາຍອັນນັ້ນຢູ່ເນາະ. ອັນນີ້ລະແມ່ນເປັນອັນນັ້ນເດີ ຖຽງນາ ຫຼືວ່າກະທ່ອມ ກະທ່ອມທຳໃຈ ອຸກອັ່ງ ອຶດອັດໃຈຫຼາຍເນາະ ກະເລີຍອອກມາພັກຜ່ອນເບົາສະໝອງຢູ່ພີ້. ປະແຫຼະ ປະໜອງປູໜອງປາ ປະຮົ້ວປະສວນ. ທ່ານຜູ້ຊົມ ຖ້າຜູ້ໃດຫາກສົນໃຈມັກອາຊີບນີ້ເນາະ ນ້ຳກະບໍ່ອຶດ ມີສາມສີ່ໜອງແລ້ວ ນ້ຳປະປາ ພໍ່ບ້ານພາເລາະກະເຂົ້າແລ້ວ ແລ້ວກະອັນນັ້ນນະ ໜອງສະກະມີ ໄຟຟ້າກະມີ ແຕ່ວ່າຄິດຢາກປ່ຽນເຈົ້າຂອງເນາະ. ເຮົາກະມາສ້າງມາສາ ເຮົາກະບໍ່ມີຄວາມສາມາດມາສ້າງມາສາໄດ້ແລ້ວເນາະ ເພາະວ່າແຮງເຖົ້າເລົ້າຈືດ ເພິ່ນວ່າ. ຖ້າຜູ້ໃດມັກອາຊີບນີ້ລະ ຕິດຕໍ່ມາເດີ ຕິດຕໍ່ມາຫາເບີນີ້ລະ. ຄັນວ່າໄດ້ເບີກະ 7625 ເດີ ຈົດເອົາເດີ ເບີພໍ່ບ້ານປາເລາະລະ 76257272 020 76257272 ອອບແອັບກັບເບີດຽວນີ້ເດີ ໂທມາທາງອອບແອັບກໍໄດ້. ນີ້ລະ ຖ້າຜູ້ໃດສົນໃຈເນາະ ມັກອາຊີບເຮັດໄຮ່ເຮັດນາ ປູກຝັງລ້ຽງສັດ ຮົ້ວສວນລະ ທາງພໍ່ບ້ານປາເລາະເຮັດແລ້ວໝົດແລ້ວ. ນີ້ເດີ ດ້ານຮົ້ວບ້ານນີ້ກະ ນີ້ຮົ້ວນີ້ຕັ້ງແຕ່ທາງດຳເລກທີ 13 ເນາະ ຈົນສຸດພຸ້ນລະ ພຸ້ນລະ 100-200 ກວ່າແມັດ ລະແມ່ນລະໃຊ້ຕາໜ່າງໝົດແລ້ວ. ເໜືອຈາກຫັ້ນກະເປັນຮົ້ວໜາມໝາກຈັບເນາະ ໜາມໝາກຈັບສີ່ຮາວ ຕິດກັບທາງເລກທີ 13 ເດີ. ນີ້ລະ ໄດ້ລົດແລ່ນວຸ່ນວັ່ນວຸ່ນວັ່ນຢູ່ນະ ທາງເລກທີ 13 ໃຕ້ ອອກມາຈາກເມືອງທ່າແຂກມາຮອດນີ້ລະ ຖືວ່າ 28 ໂລ ຖືວ່າ 28 ຫຼັກເດີ ບໍ່ໃກ້ບໍ່ໄກ. ທາງເລກທີ 13 ແຕ່ຄຳມ່ວນໄປຫາສະຫວັນນະເຂດເນາະ. ຜູ້ໃດມັກອາຊີບນີ້ແລ້ວກໍຕິດຕໍ່ມາເບີນີ້. ເອົ້າ ການຖ່າຍທຳທັງໝົດທັງມວນກໍຊິພໍປະມານນັ້ນລະເນາະ. ຈາກນີ້ໄປ ກໍຂໍອະນຸຍາດນຳທ່ານຜູ້ຊົມ ຂໍປິດຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນໄປເບິ່ງອີກຫຼາຍບ່ອນ. ຫາຄຳວ່າສະບາຍດີ ສະຫວັດດີ ບາຍບາຍ.